ລົງເອົານະແມ ລົງນະແມ ຮອດລະນີ້ ເກັບເອົາເຄື່ອງນະ. ເໝືອນຖືກບັງຄັບ ເກັບເອົາເພິ່ນເຄື່ອງນະ ໄປ ແບກເອົາເດີ ຕຸກນ້ຳເດີ ນະ ຮະ ເອົາມາ ຕົວເບົາໃຫ້ເຂົາເອົາ ຕຸກໜັກເພິ່ນເອົາໂລດ ກະຕຸກນ້ຳກັບພັນໄຖອະ ລົງໄປໄຖນາເດີ. ໄປ ຍັງ ດຽວຈະກັບມາເອົາກະຕຸກບັດນີ້. ເຫັນຢູ່ບໍ່ຖຽງນີ້? ຂໍໂທດເດີທີ່ພາມາລຳບາກ. ອ້າຍເປັນຄົນຈົນເດ້ ເຂົາເວົ້າຢູ່. ໄປ ໄປຊິຂຸດ ເພິ່ນຊວນເພິ່ນຂຸດນີ້ແຫຼະ ກອງນີ້ແຫຼະ ມື້ນີ້ນະ ຕັນທາງເຂົ້າຢູ່ ຂຸດເຂົ້າຕາລ່າງພຸ້ນ. ເອົາ ພີ່ນ້ອງເອີຍເນາະ ຄັນໄຖບໍ່ເປັນ ວ່າແຫຼະ ມັນກໍຮ້ອງແອງແອງແອງ ມັນຝືດເນາະ ມັນທັນໄດ້ປິ່ນເດ້. ໂອ້ຍ ພີ່ນ້ອງເນາະ ໂດຍ ມາພົບມາພໍ້ກັບທ່ານນ້ອງຫຼ້າອີກເດີ ພີ່ນ້ອງເອີຍເນາະ. ມື້ນີ້ກະຢູ່ທີ່ເຮືອນ ພີ່ນ້ອງເອີຍ ກະວ່າຊິຊວນທາງເມຍເພິ່ນອອກໄປນາເນາະ ໄປອັນໄຖຫຸດຕະກ້າ ພີ່ນ້ອງເອີຍ. ນ້ອງຫຼ້າກະຫາກະຟື້ນແຕ່ໄຂ້ເນາະ ຍັງສະໂລສະເລງຢູ່ ພີ່ນ້ອງເອີຍ ຫາກະລຸກແຕ່ໄຂ້. ອັນນີ້ກະຍັງຕຽມຢາໃສ່ກະເປົາຢູ່ເນາະ ຖ້າວ່າເປັນໄຂ້ຫຍັງກະຊິໄດ້ກິນ ພີ່ນ້ອງເອີຍ. ເອົາ ແຕ່ກະມື້ນີ້ເນາະ ຈັ່ງໃດກະໄດ້ທັກທາຍສະບາຍດີແມ່ໆ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ພົບພໍ້ກັບທ່ານນ້ອງຫຼ້າອີກຄືເກົ່າເນາະ. ເອົາ ພີ່ນ້ອງເອີຍ ໂອ້ຍ ເຂົ້າມາຮົ່ມກ່ອນເນາະ. ໃຫ້ທາງນ້ອງລັນເພິ່ນກຳລັງອັນເກັບເກືອພິກນົວຢູ່ ພີ່ນ້ອງເອີຍ ໃສ່ກະຕ່າ ເພື່ອຊິອອກໄປນາເນາະ ຫາກິນຢູ່ໄຮ່ຢູ່ນາໄດ້ ພີ່ນ້ອງ. ມື້ນີ້ໄຖຫຸດແລ້ວ ແລ້ວກະຄ່ຳມື້ເມື່ອຍ ມັນອັນນີ້ກະຊິຊວນກັນໄປອັນຫາຂຸດຈິລໍ ຫາໜໍ່ໄມ້ໜໍ່ມັນ ພີ່ນ້ອງ ຟັງເບິ່ງເນາະ. ເວົ້າໄປກ່ອນວ່າຊັ້ນ ຢ້ານແຕ່ແດດຮ້ອນແລ້ວກະບໍ່ໄດ້ໄປແລ້ວ ໄຖນາແລ້ວກະເມື່ອຍແລ້ວເນາະ. ເອົາ ຈັ່ງໃດກະໄດ້ ດຽວໄປເບິ່ງບັນຍາກາດນຳກັນ ພີ່ນ້ອງເອີຍເນາະ ມື້ນີ້. ແລ້ວກະ FC ຫຼາຍໆຄົນກະລໍຄອຍຖ້າເບິ່ງນ້ອງຫຼ້າຢູ່ ພີ່ນ້ອງເນາະ. ຕຽມໃຫ້ນ້ອງຫຼ້າໄປຫາ ໄປເຮັດງານກັບທາງອັນທີມງານເພິ່ນ ພີ່ນ້ອງເອີຍ. ເອົາ ຖ້າເຮັດງານກັບທາງພໍ່ ແລ້ວກະອາແປະ ພີ່ນ້ອງເອີຍ. ທາງທີມງານທຳພໍ່ສົງຫັ້ນແຫຼະ ພີ່ນ້ອງເອີຍ. ຕອນນີ້ກະເພິ່ນໄປແລ້ວລະເນາະ ໄປບ້ານດົງບາງແງວແລ້ວລະ ພີ່ນ້ອງເອີຍ. ກະຄືທາງນ້ອງຫຼ້າຍັງທັນໄດ້ໄປເທື່ອເດີ ພີ່ນ້ອງເອີຍເນາະ. ດຽວລໍໃຫ້ທາງນ້ອງລັນ ຫຼືວ່າທາງອັນແຟນ ທາງເມຍນ້ອງຫຼ້າເນາະ ພີ່ນ້ອງເນາະ ໃຫ້ເພິ່ນລຶ້ງສະໜິດຄຸ້ນເຄີຍບ່ອນຢູ່ບ່ອນອາໄສກ່ອນເນາະ ຈັ່ງຊິໄດ້ໄປນຳເພິ່ນກະໄດ້ຫາເງິນຫາຄຳ ພີ່ນ້ອງເອີຍ. ທາງນີ້ກະຢາກໄປຄືກັນນັ້ນແຫຼະເນາະ. ເອົາ ແຕ່ຈັ່ງໃດຍັງຄາຢູ່ ພີ່ນ້ອງເອີຍ. ນີ້ກະຊວນກັນອອກໄປນາກ່ອນເນາະ. ໄປ ດຽວໄປເບິ່ງນຳກັນ ພີ່ນ້ອງເອີຍ ຈັ່ງໃດກະໄດ້. ເອົາ ພີ່ນ້ອງເອີຍເນາະ ເປີດມາກ້ອງຫຼັງກະໄດ້. ເຮັດຫຍັງວະເອີຍ? ກິນເຂົ້າບໍ່? ຫັ້ນແນ່ ຫັ້ນແນ່ ໄປນາປະ ໄປນາລຸງກັບປ້າປະ ໄປບໍ່? ໄປນຳລຸງກັບປ້າປະ ໄປນຳປ້າເຈົ້າປະ ໄປບໍ່? ກິນເຂົ້າ. ໄປຊະ ພີ່ນ້ອງເອີຍ. ດຽວນ້ອງຫຼ້າຊິຂໍໂຕໄປນາກ່ອນໄດ໋ບັດນີ້ເນາະ. ໃສ່ເພິ່ນເກັບເຄື່ອງແລ້ວເບິດແລ້ວບໍ່? ເພິ່ນ ແລ້ວເບິດແລ້ວເຄື່ອງເນາະ. ເໝືອນບັງຄັບໃຫ້ເຂົ້າກ້ອງເລີຍ. ມານະແມ່ ເຂົ້າໄປຖ່າຍເນາະ ມານະ. ໄປເຕັ້ນໂລດ. ມາພີ້ ມາຈັບກ້ອງໃຫ້ເຂົາແດ່ໜ້ອຍໜຶ່ງນີ້ ເຂົາຊິຊຸກພັນໄຖເຂົານີ້. ເອົາໄວ້ ໄວ້. ບໍ່ ຕັ້ງອີ່ຫຍັງນະ ມັນຍາກນະ ຈັບ. ເໝືອນບັງຄັບໃຫ້ເຂົ້າກ້ອງ ພີ່ນ້ອງເອີຍ. ຍັງບໍ່ໄດ້ຖ່າຍ. ໄອ້ ຫັ້ນແຫຼະ ຄືບໍ່ຖ່າຍ ຖ່າຍນີ້. ກົດຕົງກາງນີ້ຫວາ? ຕົວແດງ. ນັ້ນແຫຼະ ເຂົາ ເພິ່ນເອົາຂຶ້ນອັນນີ້ກ່ອນ ເອົາຊິເຂົ້າກັນກ່ອນ. ເຂົາຢ້ານມັນໄຫຼຊິເພິ່ນນັ້ນ. ປ ຂຶ້ນລົດ ຂຶ້ນລົດ. ໄປບໍ່ໄດ້. ຫື? ໄປຕິດລົດນະ. ຄົນນີ້ຍັງຢ້ານກ້ອງກໍໄດ້ ພີ່ນ້ອງເອີຍ. ມັນຈະໃຫ້ເວົ້າກັບ FC ນີ້ຄືຊິບໍ່ໄດ້ເວົ້າແລ້ວລະເນາະ. ສຽມຊື່ເດ້ ເອົາລະ ເອົາເບິດແລ້ວບໍ່ເຄື່ອງ? ຈ້ະ ໂອເຄເດີພີ່ນ້ອງ ດຽວຂໍຕົວຂັບລົດກ່ອນ ດຽວຮອດໜ້າຍັງຖ່າຍໃຫ້ເບິ່ງໃໝ່ເນາະ. ລົງເອົານະແມ່ ລົງນະແມ່ ຮອດລະນີ້ ເກັບເອົາເຄື່ອງນະ. ເໝືອນຖືກບັງຄັບ ເກັບເອົາເພິ່ນເຄື່ອງນະ ໄປ ແບກເອົາເດີ ຕຸກນ້ຳເດີ. ນະ. ຮະ ເອົາມາ ໂຕເບົາໃຫ້ເຂົາເອົາ ໂຕໜັກເພິ່ນເອົາໂລດ ກະຕຸກນ້ຳກັບພັນໄຖອະ ລົງໄປໄຖນາເດີ. ໄປ ຍັງ ດຽວຈະກັບມາເອົາກະຕຸກບັດນີ້. ເຫັນຢູ່ບໍ່ຖຽງນີ້? ຢ້ານວ່າບໍ່ເຫັນເນາະ ແນມເຫັນພຽງເທົ່າເລີຍ ຍັງວ່າບໍ່ເຫັນຢູ່ ຈັກແລ້ວ. ຂໍໂທດເດີທີ່ພາມາລຳບາກ. ອ້າຍເປັນຄົນຈົນເດ້ ເຂົາເວົ້າຢູ່. ໄປ ໄປຊິຂຸດ ເພິ່ນຊວນເພິ່ນຂຸດນີ້ແຫຼະ ກອງນີ້ແຫຼະ ມື້ນີ້ນະ ຕັນທາງເຂົ້າຢູ່ ຂຸດເຂົ້າຕາລ່າງພຸ້ນ ເພິ່ນຊິໝັ່ນເນາະ. ເອົາ ກະຕິກນີ້ຊິໄປເອົານ້ຳນີ້. ໄປຊະ ດຽວຊິຕຽມລົງໄປຫາໄຖນາກ່ອນ. ດຳ ເສັດເນາະ ບໍ່ໄດ້ມາກະແຈຈັກອັນຊ້ຳ. ມາເບິ່ງດູ ມັນຊິໄປເປັນໄປໄດ້ຢູ່ບໍ່ນີ້? ຕ້ອງຖາມຊຽນນະພີ່ນ້ອງ ສາຍພານກະຊານງານກໍໄດ້ຢູ່ດອກເນາະ ໄປໄດ້ຢູ່ດອກ. ຮະ? ຈັບກ້ອງໃຫ້ແດ່ ເບິ່ງເອົາເດີ ຊິຄົນໃໝ່ຈັບກ້ອງມັນເປັນຈັ່ງໃດ? ຮະ? ສາຍພານມັນ ຍົກ ມັນຄືດັງແປກໆ ເຂົາຢູ່ກ່ອນກໍໄດ້ເພິ່ນ. ຖ່າຍແລ້ວບໍ່? ປັ່ນໃສ່ກຸຕານຳ ບໍ່ຖ່າຍຈັກເທື່ອ. ໄດ້ຢູ່ບໍ່ບັດນີ້? ຊິໄຖບໍ່? ຢູ່ຄົບເນາະ. ອັນນີ້ນະ ລຳມັນກົມພຸ້ນ. ໄດ້ບໍ່? ໄປຢູ່ດອກເນາະ ໃສ່ດູ. ໂອເຄ ນີ້ໃສ່ຫຍັງແທ້? ນີ້ ບໍ່ປານໃດ. ຖ້າໄຖເຫັນນາ ໄຖກໍໄດ້ບໍ່? ໄຖລອກແຕ່ທີ່ຂຶ້ນຕາເວັນ ຂຶ້ນເວັນຂຶ້ນບໍ່? ໄຖໄດ້ລະ. ຮະ? ຈັກ ໂອ້ ປະມານນັ້ນລະມັ້ງ ໄດ້ບໍ່? ເອີຍ ຍັງບໍ່ໄດ້ເນາະ ໄດ້ ໄດ້. ເປັນໄປໄດ້ບໍ່ ຂອງເນາະ ບໍ່ໄດ້ໃຫຍ່ເນາະ ໜ້າຊິໄດ້ເນາະ ແຕ່ມັນຫຼາຍກິໂລເນາະ. ອົາຫົວໜ້າຄຸມງານມາໄຖນາກ່ອນພີ່ນ້ອງ. ຄ່ອຍເດີ ໄປເບິ່ງໄຮ່ນາກ່ອນ. ເສັດ ພະກໍບໍ່ໄດ້ເອົາມາ. ຮະ? ໂອ້ຍ ຊິໄດ້ຄຸບລົດອີກແລ້ວ. ໄດ້ບໍ່ຫາເຫັດນະ? ໄປຫາເຫັດບໍ່? ບໍ່ ໄປຫາເຫັດ. ຄິດວ່າໄປຫາເຫັດຊະດອກ. ພໍໄດ້ຢູ່ບໍ່? ໂອ້ຍ ປົກກະຕິເຈົ້າແຫຼະໄປຫາ. ແນ່ ກົກຄູນຫັກທັບ ທັບ. ໂອ້ຍ ເພິ່ນ ໄມ່ໃຊ່ໄດ້ກົນກົກຄູນນີ້ແຫຼະກ່ອນ ບໍ່ໄຖຕົວນີ້. ທຳບໍ່ໄດ້ກໍບໍ່ໄຖນະ ພະກໍບໍ່ໄດ້ມາຊ້ຳ ລືມ ພີ່ນ້ອງເອີຍ ບໍ່ຮອບຄອບພໍ. ຫາຍແຖວໆນີ້ແຫຼະ ອັນນີ້ກ່ອນ ດຳ ດຳ ບໍ່ໄດ້ຍິນເດ້ເພິ່ນ ດຳ. ເອີ ແລ້ວກັນບາດນີ້ ເຮີ້ຍ ຈັບກ້ອງດູ. ເອົາ ພີ່ນ້ອງເອີຍເນາະ ຖ້າໄຖບໍ່ເປັນ ວ່າແລ້ວ ມັນກໍຮ້ອງແອງ ແອງ ແອງ ມັນຝືດເນາະ ມັນທັນໄດ້ປິ່ນເດ້. ເອົານ້ຳ ເອົານ້ຳ ເອົານ້ຳສົດກ່ອນບໍ່? ເດ ຖ່າຍເອົານ້ຳໄປຊຶ້ງກ່ອນເດີ. ເພາະວ່າມັນມ່ວນຈັກໜ່ອຍເນາະ. ບໍ່ໄດ້ມີລີນ ມັນມີບໍ່ລີນ? ເພິ່ນ ຊຶ້ງ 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 ເອົາລີນດຳມາເລີຍເດີ ລີນດຳ ລີນ ລີນ. ບ່າວດຳລາວວ່າມີຢູ່ ກະປຸກລີນ ຢູ່ໝ່ອງໃດດຳ? ໃກ້ໆລົດຈັກນະ ໃກ້ໆລົດຈັກນະ. ດີແຕ່ມີບ່າວດຳເພິ່ນມາຊ່ອຍພີ່ນ້ອງ. ສຳລັບພໍແຮງຜູ້ດຽວເນາະ. ຊິງກ່ອນເດີ. ດັບກ່ອນກໍໄດ້ໂລດ ດັບໂລດ. ຊິແດ່ເນາະ ລົງບັດແລກ. ໂຕໄທຄ່າໃດມື້ກີ້ນີ້? ຮະ? ໂຕລົງຄ່າພີ້ບໍ່? ແມ່ນບໍ່? ຮະ? ໄທ ລືມບອກ ເປັນຫຍັງ ຢ່າຈ້ະ ບໍ່ເປັນຫຍັງດອກ. ບໍ່ເປັນຫຍັງ. ໄທໂລດ. ໃຜແມ່ໄວ້ໄຖແຕ່ພຸ້ນຂຶ້ນມາພີ້. ລືມນະມື້ກີ້ນະ ຢ່າມັນ ໄຖແລ້ວກໍໄຖ. ເປັນຫຍັງເນາະ? ໂຕໃດບໍ່ປິ່ນ ໂຕໜ້າບໍ່? ບໍ່ປິ່ນເບິດເນາະ. ປິ່ນຢູ່ ມັນເນາະ ຝືດ ມັນຝືດ ມັນຝືດ ມັນບໍ່ມີກະແຈໄຂ. ຕ່າງຝ່າຍຕ່າງບໍ່ຈັກແນວເອີ້ນກັນບາດນີ້. ບໍ່ໄດ້ຖາມອີ່ແມ່ມາລະວະ. ເອົາໄວ້ລະ. ຮະ? ຈັບດູ ເອົາຕົວນີ້ ນີ້ໆເນາະ ຕົວນີ້ເຮົາບໍ່ຢາກປິ່ນ ຄືປິ່ນຢູ່ເນາະ. ປິ່ນຢູ່ ມັນດັກ ມັນຝືດເນາະ. ຖອກເນາະ. ເອົາລີນລາຍຢູ່. ໂອ້ ລີນໃໝ່ຕິລະ. ລີນໂຄ້ງເກົ່າ ເກົ່າ 2 ປີນະ. ຮະ? ລີນໄດ້ 2 ປີ ເຮົາບໍ່ໄດ້ຄ່ອຍໃຊ້ ມັນກໍໃໝ່ ມາຕື່ມລີນໂຄ້ງ. 2 ຊົ່ວໂມງ. ມັນຊິເຂົ້າຢູ່ ເຂົ້າແລ້ວເນາະ. ເຂົ້າ ມັນໝຸ່ນ ຈະໄປ ມັນຟ້າວກະທັນຫັນເດ້ ຢາກແປງກໍແປງບໍ່ທັນຫວາ. ຄັນແນວຜູ້ສ້າງກໍສ້າງດຽວນີ້ ດຽວນີ້ໂລດ ໂດ ຍັງຊິທັນເນາະ. ລືມມອນ ຄັນວ່າ ມື້ອື່ນໄຖອຸປະການເດີ ຊິເຊັກຢູ່ດອກ ອັນນີ້ກໍຊິຫັນເບິດແລ້ວ ເອົາກະແຈມາຫັນ. ເອົາ ພີ່ນ້ອງ ໃຫ້ບ່າວດຳເຊັກລົດ ແລ້ວລະມາກິນ ລອງເບິ່ງ ຍັງໄປເລັ່ງລົດອີກ. ລົງແລກໆ ກໍຍັງຢູ່ນີ້ແຫຼະເນາະ ຍາກແນ່ ຖ້າໄດ້ເບິດແລ້ວ. ນັບເບິ່ງແຕ່ຂີ້ດິນກໍຍັງບໍ່ປານໃດເດ້ພີ່ນ້ອງເອີຍ. ໄດ້ຈັ່ງໃດໝູ່ໄຖເບິດແລ້ວເນາະ ຍັງແຕ່ເຈົ້າຂອງ. ທາງນັ້ນຈົນຊິຫວ່ານກ້າເລີຍທາງນັ້ນ ຖຽງແມ່ເຖົ້າຢູ່ຂ້າງໆ ລາວຈົນຊິຫວ່ານກ້າລະແຊ່ຜັກປູກ. ຄືປິ່ນແດ່ບັດນີ້ເນາະ ແຕ່ກໍປິ່ນບໍ່ປານໃດ. ຄ່ອຍໄຖເອົານີ້ແຫຼະ ເບິ່ງໜັກຢູ່ບໍ່ໜັກປານໃດດອກ ຕີນຢາງເນາະ ເບົາ ຖ້າຕີນເຫຼັກລະໜັກ. ນີ້ກໍເປັນໜອງສະໃໝ່ພີ່ນ້ອງເອີຍ ເຮັດຮົ້ວເຮັດຫຍັງແລ້ວເນາະ ຊື້ຫຼັກນຳເຂົາເຈົ້າມາເຮັດ. ອັນນັ້ນກໍໃຫ້ບ່າວດຳໄຖພີ່ນ້ອງ ດຽວນ້ອງວ່າຊິຮື້ສະຫຼາມຕົວນີ້ຂຶ້ນກ່ອນ ກົກຄູນ ມາເກັບເດີເພິ່ນ ດຽວເຂົາພັນ ເກັບໄມ້ເດີ ຕາມນີ້ແຫຼະ ອັນນີ້ບໍ່ເປັນຫຍັງ ເກັບໄມ້ຂຶ້ນໄປກອງໃນໜອງສະ. ກໍຕ້ອງໜຽວຫຼືໄມ້ ມີຕັດແຕ່ສະຫຼາມນີ້ແຫຼະ. ຂາລ້ອນ ທັນບໍ່ໄດ້ແລ້ວ. ຂາຫຼຸດພີ່ນ້ອງເອີຍ ຈັບຂາກ້ອງເຮົາເດ້ ຈັບກ້ອງເຮົານະ ມັນແດດນະ ຈັບດີໆ ດີກ່ອນ ໃຫ້ທາງອັນນ້ອງລັນເພິ່ນເຄຍບັດນີ້ ເກັບຂຶ້ນກອງໄວ້ໃນຫັ້ນແຫຼະ ຖອນວິດຈັກໜ້ອຍ ຖ້າຫຼຸດເມື່ອກີ້ນີ້ ນີ້ເດ້ ບໍ່ເປັນພັນເລີຍພີ່ນ້ອງ ຫຼຸດອອກແລ້ວ ໄມ້ມັນແຂງ. ແດດຊ້ຳ. ບໍ່ຮູ້ວ່າແມ່ເພິ່ນ ທຸບເອົາ ມາເກັບເອົາຈັ່ງໄວ. ອ້າຍກ້ອງກໍລື່ນບ້ານລື່ນເມືອງ ນາຍລື່ນພີ່ນ້ອງເອີຍ ນີ້ນະ. ຄືວ່າລະຍັງບໍ່ຊິນເນາະ ອີກດຽວກໍຊິນແລ້ວ. ໄວ້ອາຍແລ້ວບັດນີ້ ຫັນໜ້າມາດູ ຫັນໜ້າມາດູ. ໃຜວະ? ຊິໃຫ້ນ້ອງລັນໄປໄຖນາ ພີ່ນ້ອງເອີຍ ເພິ່ນວ່າຊິໄຖນາ ເພິ່ນວ່າມື້ນີ້ນະ. ຮະ? ດິນແຂງ ປັບໄດ້ແຕ່ສ່ຳນີ້ແຫຼະ. ມາເພິ່ນ ຈັບກ້ອງດູ ມັນຖ່າຍເດີ ດຽວຂ້ອຍຊິໄຖນາກ່ອນ ໄຖກ່ອນ ໄຖກ່ອນແລ້ວກໍພໍ ໄປຊະພີ່ນ້ອງ ໂອເຄ ໂອເຄ ສຳລັບຄລິບນີ້ກໍຊິຂໍໂຕໄປກ່ອນເນາະ ດຽວນ້ອງລາຂໍໂຕເຮັດວຽກກ່ອນພີ່ນ້ອງເອີຍ ໄຖນາໃຫ້ມັນແລ້ວກ່ອນ ໄຖໃຫ້ນັ້ນລົງຫັ້ນລົງຫັ້ນເນາະ ແລ້ວກໍຈັກບໍ່ຮູ້ວ່າຊິຫາຫຍັງກິນມື້ນີ້ພີ່ນ້ອງ ແດດອີ່ຫຼີດອກ ຮ້ອນ ຕອນນີ້ 9 ໂມງ ຕອນນີ້ເນາະ 9 ໂມງພີ່ນ້ອງເນາະ ຈັ່ງໃດກໍຝາກເປັນກຳລັງໃຈໃຫ້ທາງນ້ອງຫຼ້າອີກເດີພີ່ນ້ອງເນາະ ຝາກກົດໄລກົດແຊແດ່ເນາະ ກົດຕິດຕາມພີ່ນ້ອງເອີຍ ເພື່ອເປັນກຳລັງໃຈນ້ອງຫຼ້າຖ່າຍຄລິບຕໍ່ໄປນະພີ່ນ້ອງເນາະ ເອົາ ສຳລັບຄລິບນີ້ກໍຊິຂໍກ່າວຄຳວ່າພີ່ນ້ອງເອີຍເນາະ ໂດຍ ສະບາຍດີ ເພິ່ນນະ ບໍ່ໃຫ້ອາຍກ້ອງນະ ສະບາຍດີ FC ໄວ້ ເອີຍ ນາຍນີ້ພີ່ນ້ອງເອີຍ ອາຍກ້ອງອີ່ຫຼີດອກ ເອົາ ສະບາຍດີ ບາຍບາຍ ຄ່ອຍຝຶກຫັດໄປພີ່ນ້ອງເອີຍ ອາຍບໍ່ໄດ້ດອກ ຈັກຊິອາຍຮອດມື້ໃດບາດນີ້ເນາະ ໄດ້ແຟນເປັນຢູທູບເບີຊ້ຳ ເຈົ້າ ຢູ່ບໍ່ໄດ້ດອກ ບາຍບາຍພີ່ນ້ອງເອີຍ ບາດນີ້.